ໃນຕອນເຊົ້າວັນທີ 22 ມັງກອນ 2026 ທີ່ເຂດເສດຖະກິດພິເສດແຂວງສະຫວັນນະເຂດ ສະຫວັນປາກ ເຂດ 4 ໄດ້ມີພິທີເປີດໂຮງງານຜະລິດອຸປະກອນໂທລະຄົມອີເລັກໂຕຣນິກ, ອຸປະກອນປະຊຸມທາງໄກ ແລະ ອຸປະກອນຖ່າຍຮູບດ້ວຍລັງສີຄວາມຮ້ອນອິນຟາເຣດ ຂອງບໍລິສັດ ຣອກແວ ລາວ ຈຳກັດຜູ້ດຽວ. ເຂົ້າຮ່ວມພິທີຄັ້ງນີ້ໂດຍທ່ານນາງ ດາວອນ ໄຊສຸລຽນ ປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານ ເນວີ ດິງໄຮຈົງ ປະທານບໍລິສັດ ຣອກແວ ລາວ ຈຳກັດຜູ້ດຽວ, ພ້ອມທ່ານຮອງປະທານຄະນະກຳມະການປົກຄອງແຂວງ, ທ່ານຫົວໜ້າຄະນະຄຸ້ມຄອງເຂດເສດຖະກິດແຂວງສະຫວັນນະເຂດ, ຜູ້ອຳນວຍການບໍລິສັດສະຫວັນປາຊີຟິກາ ດີວີລົບເມັນ ຈຳກັດ, ມີຫົວໜ້າ, ຮອງຫົວໜ້າພະແນກການ, ຜູ້ອຳນວຍການບໍລິສັດ, ທີ່ປຶກສາບໍລິສັດ ແລະ ແຂກທີ່ຖືກເຊີນຈາກພາກສ່ວນຕ່າງໆເຂົ້າຮ່ວມ. ໂອກາດນີ້ ທ່ານ ເນວີ ດິງໄຮຈົງ ປະທານບໍລິສັດ ຣອກແວ ລາວ ຈຳກັດຜູ້ດຽວ ມີຄຳເຫັນວ່າ ບໍລິສັດ ຣອກແວ ໄດ້ຍຶດໝັ້ນໃນການສ້າງສັນນະວັດຕະກຳທາງເຕັກໂນໂລຊີ ແລະ ການຍົກລະດັບຄຸນນະພາບຢ່າງຕໍ່ເນື່ອງ, ພ້ອມທັງກ້າວໜ້າຢ່າງໝັ້ນຄົງໃນວົງການເຕັກໂນໂລຊີສຽງພາບໃນລະດັບໂລກ. ຕະຫຼອດຫຼາຍປີທີ່ຜ່ານມາ ໄດ້ນຳເອົາເຕັກໂນໂລຊີເປັນກຳລັງຂັບເຄື່ອນ ແລະ ຍຶດຖືການຕະຫຼາດເປັນທິດທາງ ເພື່ອຂະຫຍາຍການດຳເນີນທຸລະກິດໃນລະດັບສາກົນຢ່າງຕໍ່ເນື່ອງ. ການກໍ່ສ້າງໂຮງງານໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນກ້າວສຳຄັນໜຶ່ງໃນຍຸດທະສາດການຂະຫຍາຍຕົວໃນລະດັບໂລກຂອງບໍລິສັດ ຣອກແວ. ຂໍຂອບໃຈຢ່າງຈິງໃຈຕໍ່ທີມງານກໍ່ສ້າງຈາກຈີນ ແລະ ລາວ ທີ່ໄດ້ທຸ່ມເທແຮງກາຍແຮງໃຈ ເພື່ອໃຫ້ໂຄງການນີ້ສຳເລັດລົງຢ່າງຮຽບຮ້ອຍ. ຂໍຢືນຢັນວ່າ ການເລືອກລົງທຶນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນການຕັດສິນໃຈຍຸດທະສາດທີ່ຖືກຕ້ອງ. ສາທາລະນະລັດປະຊາທິປະໄຕປະຊາຊົນລາວ ມີສະພາບແວດລ້ອມທາງການລົງທຶນທີ່ດີ, ມີຄວາມສະຫງົບໝັ້ນຄົງ ແລະ ມີນະໂຍບາຍສົ່ງເສີມນັກລົງທຶນຢ່າງຈະແຈ້ງ, ພ້ອມທັງມີການຮ່ວມມືອັນດີງາມ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ, ເຊິ່ງເປັນພື້ນຖານສຳຄັນໃນການພັດທະນາໂຄງການນີ້ໃນອະນາຄົດ. ຖານຜະລິດເຫວີຍຫາຍເຕີ ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະດຳເນີນງານຕາມຫຼັກການຄຸນນະພາບສູງ, ມາດຕະຖານສາກົນ ແລະ ການພັດທະນາຢ່າງຍືນຍົງ. ພ້ອມກັນນີ້ ຈະໃຫ້ຄວາມສຳຄັນຕໍ່ການຖ່າຍທອດເຕັກໂນໂລຊີ, ການພັດທະນາບຸກຄະລາກອນທ້ອງຖິ່ນ ແລະ ການສ້າງໂອກາດວຽກງານໃຫ້ແກ່ປະຊາຊົນລາວ. ເຊື່ອໝັ້ນວ່າດ້ວຍການສະໜັບສະໜູນຈາກລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ການຮ່ວມແຮງຮ່ວມໃຈຈາກທຸກຝ່າຍ, ໂຄງການນີ້ຈະປະສົບຜົນສຳເລັດຢ່າງແນ່ນອນ. ຕໍ່ພິທີຄັ້ງນີ້, ທ່ານນາງ ດາວອນ ໄຊສຸລຽນ ປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ມີຄຳເຫັນສະແດງຄວາມຊົມເຊີຍຕໍ່ການເປີດໂຮງງານຜະລິດຂອງບໍລິສັດ ຣອກແວ ລາວ ຈຳກັດຜູ້ດຽວຄັ້ງນີ້, ເຊິ່ງສະແດງໃຫ້ເຫັນເຖິງຄວາມເຊື່ອໝັ້ນຂອງນັກລົງທຶນຕໍ່ແນວທາງນະໂຍບາຍສົ່ງເສີມການລົງທຶນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຈະເປັນການປະກອບສ່ວນສ້າງສາພັດທະນາແຂວງສະຫວັນນະເຂດໃຫ້ຈະເລີນຮຸ່ງເຮືອງ. ເນື່ອງຈາກໂຮງງານແຫ່ງນີ້ຈະກາຍເປັນບ່ອນສ້າງວຽກເຮັດງານທຳໃຫ້ປະຊາຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະກໍແມ່ນປະຊາຊົນຊາວແຂວງສະຫວັນນະເຂດ ໃຫ້ມີວຽກເຮັດງານທຳເພີ່ມຂຶ້ນອີກຫຼາຍຮ້ອຍຄົນ, ເຮັດໃຫ້ເຂົາເຈົ້າມີຊີວິດການເປັນຢູ່ທີ່ດີຂຶ້ນ ແລະ ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ, ເຮັດໃຫ້ເກີດມີບັນດາທຸລະກິດອື່ນໆທີ່ປິ່ນອ້ອມເພີ່ມຂຶ້ນ, ອັນເປັນການປະກອບສ່ວນໃນການຈັດຕັ້ງປະຕິບັດສອງວາລະແຫ່ງຊາດ, ໂດຍສະເພາະແມ່ນວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ການເງິນ, ເຊິ່ງໂຮງງານແຫ່ງນີ້ຈະກາຍເປັນສະຖານທີ່ສ້າງລາຍຮັບທີ່ແນ່ນອນ ແລະ ໝັ້ນຄົງໃຫ້ລັດຖະບານໃນອະນາຄົດອັນໃກ້ນີ້. ໃນນາມຕາງໜ້າອຳນາດການປົກຄອງແຂວງສະຫວັນນະເຂດ ຂໍຢືນຢັນວ່າ ຈະໃຫ້ການສະໜັບສະໜູນ, ເອົາໃຈໃສ່ຊ່ວຍເຫຼືອໃນການເຄື່ອນໄຫວດຳເນີນທຸລະກິດ ແລະ ການຜະລິດຂອງບໍລິສັດ ຣອກແວ ລາວ ຈຳກັດຜູ້ດຽວ ໃຫ້ປະສົບຜົນສຳເລັດ. ເພື່ອຄວາມເປັນສິລິມົງຄຸນໃນການເປີດນຳໃຊ້ໂຮງງານໃໝ່ຂອງບໍລິສັດ ຣອກແວ ລາວ ຈຳກັດຜູ້ດຽວ, ການຮ່ວມມືຈີນ-ລາວເພື່ອສ້າງຄວາມກ້າວໜ້າໃນການຜະລິດອຸດສາຫະກຳ ຍັງໄດ້ມີພິທີເປີດຕາສິງໂຕ ເພື່ອປຸກພະລັງສິງໂຕໃຫ້ມີຊີວິດຊີວາ, ນຳພາຄວາມດີ, ຄວາມຈະເລີນຮຸ່ງເຮືອງ, ມີໂຊກລາບ ແລະ ຊົມການສະແດງເຊີດສິງໂຕທີ່ສ້າງສີສັນ ແລະ ຄວາມມ່ວນຊື່ນ, ຄວາມມັ່ງຄັ່ງດັງກ້ອງ, ຈະເລີນກ້າວໜ້າໃຫ້ກັບບໍລິສັດ. ພ້ອມນີ້ຄະນະປະທານພິທີ ແລະ ແຂກທີ່ເຂົ້າຮ່ວມ ກໍໄດ້ຮ່ວມກັນຕັດແຖບຜ້າ ແລະ ເປີດປ້າຍໂຮງງານ.